ໝາຍກຳນົດແຮງງານຂັ້ນຕ່ຳບໍ່ສອດຄ່ອງກັບຄ່າຄອງຊີບໃນປັດຈຸບັນ. ເຈົ້າໜ້າທີ່ແຮງງານ ແລະ ສະຫວັດດີການສັງຄົມທ່ານໜຶ່ງເວົ້າວ່າ ການກຳນົດຄ່າຈ້າງແຮງງານຂັ້ນຕ່ຳຂອງກະຊວງແຮງງານ ແລະ ສະຫວັດດີການສັງຄົມບໍ່ສອດຄ່ອງກັບຄ່າຄອງຊີບທີ່ເພີ່ມຂຶ້ນໃນປັດຈຸບັນ, ເຮັດໃຫ້ແຮງງານລາວທີ່ມີຝີມືຍ້າຍໄປເຮັດວຽກຢູ່ຕ່າງປະເທດ ຫຼື ກັບໄປເຮັດການກະເສດຄືນ. ດັ່ງນາງກ່າວໃນຕອນໜຶ່ງວ່າ: ກົດໝາຍແຮງງານກຳນົດແທ້ໆ ມັນກໍບໍ່ສູງ ເພາະວ່າມັນຕ້ອງອີງໃສ່ຄ່າໃຊ້ຈ່າຍ ຄ່າຄອງຊີບຕົວຈິງຫັ້ນ. ກົດໝາຍແຮງງານເຮົາກຳນົດຫັ້ນ ມັນມີແຕ່ເດືອນໜຶ່ງ 600,000 ກວ່າເນາະ, ຄັນ 600,000 ກວ່າມາທຽບໃສ່ຄ່າຄອງຊີບແລ້ວມັນບໍ່ກຸ້ມ. 600,000 ກວ່ານີ້ແມ່ນແຕ່ແຮງງານບໍ່ມີຝີມືຫຍັງ ເຮັດອີ່ຫຍັງບໍ່ເປັນແທ້ໆຫັ້ນນາ. ນາງກ່າວຕື່ມວ່າ ເມື່ອຊ່ວງປີ 2011 ຫາ 2012 ລາຄາເຂົ້າປະມານໝື່ນລະ 50 ຫາ 70 ພັນກີບ, ແຕ່ໃນປັດຈຸບັນຕົກຢູ່ປະມານໝື່ນລະ 100,000 ກີບ, ຊຶ່ງສະແດງໃຫ້ເຫັນວ່າຄ່າຄອງຊີບເພີ່ມສູງຂຶ້ນເກືອບໜຶ່ງເທົ່າຕົວ. ດັ່ງນັ້ນ ການທີ່ທາງການລາວຍັງກຳນົດຄ່າຈ້າງແຮງງານເໝືອນເດີມ ເປັນການທີ່ບໍ່ເໝາະສົມ. ປັດຈຸບັນຫຼາຍບໍລິສັດໃນລາວເຂົ້າເຖິງຄ່າຈ້າງແຮງງານຂັ້ນຕ່ຳບໍ່ສອດຄ່ອງກັບຄ່າຄອງຊີບທີ່ສູງຂຶ້ນ, ຈຶ່ງຈ່າຍຄ່າແຮງງານໃນລາວຫຼາຍກວ່າທີ່ກົດໝາຍກຳນົດໃຫ້, ແຕ່ຍັງມີຫຼາຍບໍລິສັດທີ່ຍັງຈ່າຍຄ່າຈ້າງແຮງງານຂັ້ນຕ່ຳຕາມທີ່ກົດໝາຍກຳນົດໃຫ້ຢູ່, ເຮັດໃຫ້ແຮງງານລາວຈຳນວນຫຼວງຫຼາຍຍ້າຍໄປເຮັດວຽກໃນໄທ ເນື່ອງຈາກວ່າຄ່າຈ້າງແຮງງານສູງກວ່າ. ດັ່ງຕົວຢ່າງ, ຖ້າແຮງງານລາວເຮັດວຽກໃນຮ້ານອາຫານ ແລະ ໂຮງງານອຸດສາຫະກຳຕ່າງໆໃນໄທ, ພວກເຂົາເຈົ້າຈະໄດ້ຮັບເດືອນລະປະມານ 1,500,000 ຫາ 2,000,000 ກີບ, ໃນລາວມີພຽງແຕ່ 600,000 ກີບເທົ່ານັ້ນ. ຊຶ່ງຄ່າຈ້າງດັ່ງກ່າວໄດ້ປະຕິບັດກັນມາໃນລາວ ເລີ່ມແຕ່ປີ 2011 ເປັນຕົ້ນມາ. ປັດຈຸບັນມີ 32 ບໍລິສັດໃນລາວໃຫ້ຄວາມສົນໃຈທີ່ຈະຂຸດຄົ້ນຫີນອາລາບັສເຕີ ຊຶ່ງເປັນຫີນທີ່ນຳໄປເຮັດເປັນເຄື່ອງເອ້ເຮືອນຊານ ຢູ່ເຂດພູກາງໂຮງ ເມືອງພູວົງ ແຂວງອັດຕະປື ຫຼັງຈາກໄດ້ມີການລົງສຳຫຼວດແລ້ວພົບວ່າ ໃນພື້ນທີ່ດັ່ງກ່າວມີຫີນນັ້ນຢ່າງຫຼວງຫຼາຍ, ແຕ່ທາງລັດຖະບານລາວຍັງສັ່ງໂຈະການຂຸດຄົ້ນຢູ່. ດັ່ງເຈົ້າໜ້າທີ່ແຂວງອັດຕະປືທ່ານໜຶ່ງໄດ້ກ່າວ. ເຂົ້າໄປສຳຫຼວດຫັ້ນ 32 ບໍລິສັດເດ້, ທາງແຂວງເພິ່ນກໍອະນຸມັດໃຫ້ເຂົ້າເດ້, ແຕ່ວ່າລັດຖະບານວ່າສັ່ງຢຸດກ່ອນ, ໂຈະກ່ອນ. ທ່ານກ່າວຕໍ່ໄປວ່າ ບໍລິສັດທີ່ໃຫ້ຄວາມສົນໃຈ ແມ່ນມີແຕ່ບໍລິສັດໃນລາວທັງໝົດ, ຊຶ່ງດຽວນີ້ພວກເຂົາເຈົ້າໄດ້ສະເໜີໃຫ້ທາງແຂວງໄປຂໍອະນຸຍາດຈາກທາງສູນກາງເພີ່ມຕື່ມ ເພື່ອທີ່ຈະຕັ້ງໂຮງງານ ແລະ ສາມາດຂຸດຄົ້ນຫີນໄດ້, ຊຶ່ງເບື້ອງຕົ້ນໄດ້ຂໍເນື້ອທີ່ສຳຫຼວດປະມານ 5 ເຮັກຕາຕໍ່ໜຶ່ງບໍລິສັດ ແລະ ໄດ້ເສຍຄ່າສຳຫຼວດແລ້ວບໍລິສັດລະ 400 ລ້ານກີບ, ແຕ່ບໍ່ຮູ້ວ່າທາງລັດຖະບານຈະໃຫ້ຂຸດຄົ້ນຫຼືບໍ່. ແລະ ກໍມີບາງບໍລິສັດໄດ້ສະເໜີເຈດຈຳນົງຈະຖາງທາງປະມານ 80 ກິໂລແມັດ ຈາກຕົວເມືອງພູວົງໄປຫາເຂດພູກາງໂຮງ ເພື່ອຄວາມສະດວກແກ່ການເດີນທາງ, ເພາະເປັນເຂດທີ່ຍັງບໍ່ມີເສັ້ນທາງ, ມີແຕ່ທາງທຳມະຊາດ. ແຕ່ແຜນການດັ່ງກ່າວຍັງບໍ່ທັນໄດ້ຮັບອະນຸຍາດໃຫ້ສ້າງແຕ່ຢ່າງໃດເທື່ອ. ໜັງສືພິມວຽງຈັນທາມລາຍງານວ່າ ບໍລິສັດທີ່ໄດ້ເຊັນສັນຍາສຳຫຼວດພື້ນທີ່ໃນເຂດພູກາງໂຮງ ມີທັງໝົດ 48 ບໍລິສັດ ແລະ ຄາດວ່າຍັງມີອີກຫຼາຍກວ່າ 100 ບໍລິສັດທີ່ສົນໃຈຈະຂຸດຄົ້ນຫີນຢູ່ເຂດດັ່ງກ່າວ. ເຂດພູກາງໂຮງມີຫີນຢູ່ປະມານ 250 ພັນຕັນ ໃນເນື້ອທີ່ 1,020 ເຮັກຕາ. ຖ້າສຳຫຼວດເປັນໄປໄດ້ດີ ກໍຈະມີການຂຸດຄົ້ນ. ແຕ່ລະບໍລິສັດຈະຂໍຊື້ຫີນຈາກທາງການແຂວງອັດຕະປື ໃນລາຄາ 40 ພັນກີບຕໍ່ກິໂລກຣາມ. ເມື່ອ 3 ເດືອນຜ່ານມາ, ຊາວບ້ານໄດ້ຂຸດຄົ້ນຫີນຢູ່ເຂດພູກາງໂຮງ ແລ້ວນຳໄປຂາຍໃນກິໂລກຣາມລະ 50 ພັນກີບ ເຖິງ 150 ພັນກີບ, ແຕ່ຕໍ່ມາຖືກທາງການລາວສັ່ງຫ້າມຂຸດຄົ້ນ. ເຈົ້າໜ້າທີ່ກະຊວງສຶກສາທິການ ແລະ ຂົນສົ່ງເວົ້າວ່າ ໃນໄລຍະ 10 ເດືອນຂອງສົກປີ 2013-14 ນີ້ ເຈົ້າໜ້າທີ່ກວດພົບລົດບັນທຸກເກີນນ້ຳໜັກກວ່າ 2,000 ຄັນ ທີ່ບໍ່ຍອມປະຕິບັດຕາມກົດລະບຽບ ໂດຍບັນທຸກເຄື່ອງໜັກເກີນຂໍ້ຫ້າມ, ຊຶ່ງລົດບັນທຸກເຫຼົ່ານີ້ໄດ້ສ້າງຄວາມເສຍຫາຍໃຫ້ກັບຖະໜົນຫົນທາງ ແລະ ຂົວຫຼາຍແຫ່ງໃນລາວ. ດັ່ງທ່ານກ່າວໃນຕອນໜຶ່ງວ່າ: ເລື່ອງອັນຂະໜາດການບັນທຸກນີ້ ມັນຂຶ້ນກັບເຜົ່າລໍ້ ມັນຫຼາຍປະເພດ ລົດການບັນທຸກນີ້ 6 ລໍ້ 12 ລໍ້ 10 ລໍ້ ແລ້ວກໍ 32 ລໍ້ ລົດເນີນກວ່າມັນ ແລ້ວແຕ່ລະປະເພດເພິ່ນກໍກຳນົດອອກມາ ມັນຫຼາຍ ຂະໜາດສ່ຳນີ້ບັນທຸກໄດ້ເທົ່ານີ້ ກໍປະຕິບັດຕາມລະບຽບການນັ້ນ. ທ່ານກ່າວຕື່ມວ່າ ໃນໄລຍະ 10 ເດືອນຂອງສົກປີ 2013 ແລະ 14 ນີ້ ເຈົ້າໜ້າທີ່ໄດ້ຮຽກກວດຊັ່ງນ້ຳໜັກຂອງລົດບັນທຸກຈຳນວນທັງໝົດ 8524 ຄັນ ພົບວ່າມີ 2603 ຄັນມີນ້ຳໜັກເກີນ ຫຼືປະມານ 30% ຂອງຈຳນວນລົດທີ່ກວດທັງໝົດ ບໍ່ປະຕິບັດຕາມກົດໝາຍ. ການທີ່ທາງການລາວບໍ່ສາມາດຄວບຄຸມລົດບັນທຸກເກີນນ້ຳໜັກໄດ້ນັ້ນ ສ້າງບັນຫາໃຫ້ແກ່ຖະໜົນຫົນທາງ ແລະຂົວຫຼາຍແຫ່ງໃນທົ່ວປະເທດ ຊຶ່ງໃນປີ 2013-14 ທີ່ຜ່ານມາ ມີຖະໜົນແລະຂົວຫຼາຍບ່ອນເປ່ເພ ຍ້ອນລົດບັນທຸກນ້ຳໜັກແລ່ນຜ່ານ. ຫວ່າງຫຼັງໆມານີ້ ຊາວເມືອງຈັນທະບູລີໄດ້ສະເໜີຕໍ່ກອງປະຊຸມສະພາແຫ່ງຊາດ ກ່ຽວກັບລົດບັນທຸກນ້ຳໜັກເກີນ ຍັງໃຊ້ຖະໜົນໃນເຂດນະຄອນຫຼວງວຽງຈັນຫຼາຍຢູ່ ຍ້ອນໃຫ້ສິນບົນເຈົ້າໜ້າທີ່ຊັ່ງນ້ຳໜັກລົດ. ທາງການຈີນໃຫ້ຄວາມຮ່ວມມືແກ່ທາງການລາວຫຼາຍຂຶ້ນ ໃນການຕິດຕາມຊ່ວຍເຫຼືອແມ່ຍິງລາວທີ່ຕົກເປັນເຫຍື່ອຂອງການຄ້າມະນຸດໃນປະເທດຈີນ ຈົນສາມາດຊ່ວຍເຫຼືອແມ່ຍິງຈຳນວນໜຶ່ງ ແລະສົ່ງກັບຄືນລາວໄດ້ຢ່າງປອດໄພ, ຕາມຄຳເວົ້າຂອງເຈົ້າໜ້າທີ່ຕ້ານການຄ້າມະນຸດລາວທ່ານໜຶ່ງ. ແມ່ນແລ້ວ ທາງລາວເຮົາກໍໄດ້ແຈ້ງໄປ ຄັນວ່າເພື່ອແມ່ຍິງລາວເຮົາເນາະ ຄັນວ່າຫາຍຕົວໄປນີ້ ເຮົາກໍແຈ້ງເຂົາເຈົ້າກໍຊອກໃຫ້ ເຂົາເຈົ້າກໍຊ່ວຍສົ່ງ ຈັດສົ່ງມາຫັ້ນແຫຼະ ສະເພາະຜູ້ຖືກເຄາະຮ້າຍ ເຂົາເຈົ້າກໍໄດ້ຈັດສົ່ງ. ທ່ານກ່າວຕໍ່ໄປວ່າ ເມື່ອທາງເຈົ້າໜ້າທີ່ຈີນຈັບພວກຄ້າມະນຸດຊາວຈີນທີ່ຕົວະແມ່ຍິງລາວໄປນັ້ນ ກໍໄດ້ນຳໄປດຳເນີນຄະດີ ແລະລົງໂທດຕາມກົດໝາຍ. ບາງຄັ້ງກໍເຊີນເຈົ້າໜ້າທີ່ຝ່າຍລາວໄປຮ່ວມຟັງຄຳຕັດສິນຄະດີນັ້ນນຳ, ຊຶ່ງກໍຖືວ່າຝ່າຍຈີນໃຫ້ຄວາມຮ່ວມມືເປັນຢ່າງດີ ແລະກໍພ້ອມທີ່ຈະຊ່ວຍເຫຼືອລາວຢູ່ຕະຫຼອດ. ຢ່າງໃດກໍຕາມ, ເຈົ້າໜ້າທີ່ລາວທ່ານນີ້ບໍ່ໄດ້ໃຫ້ຂໍ້ມູນກ່ຽວກັບແມ່ຍິງລາວທີ່ທາງການຈີນສາມາດຊ່ວຍເຫຼືອ ແລະສົ່ງກັບມາລາວນັ້ນວ່າມີໜ້ອຍຫຼາຍປານໃດ. ແຕ່ຕາມຄຳເວົ້າຂອງເຈົ້າໜ້າທີ່ລາວເມື່ອປີຜ່ານມາວ່າ ມີຫຼາຍຄອບຄົວທາງພາກເໜືອໄດ້ແຈ້ງໃຫ້ຊ່ວຍຕິດຕາມລູກສາວຂອງເຂົາເຈົ້າ ຊຶ່ງໄປແຕ່ງດອງ ແລະຢູ່ກິນກັບຜູ້ຊາຍຈີນ ແຕ່ບໍ່ໄດ້ຕິດຕໍ່ກັບມາທາງບ້ານ, ຈຶ່ງຄາດວ່າອາດຕົກເປັນຜູ້ເຄາະຮ້າຍຈາກການຄ້າມະນຸດໄປແລ້ວ. ເຖິງແມ່ນວ່າເຫດການຄ້າມະນຸດລະຫວ່າງຊາຍແດນລາວ-ຈີນຈະຂ້ອນຂ້າງສະຫງົບລົງ, ແຕ່ໃນປີ 2014 ນີ້ກໍໄດ້ເກີດເຫດແມ່ຍິງລາວຖືກຊາວຈີນຕົວະໄປຄ້າແລ້ວຫຼາຍກໍລະນີ. ໃນນັ້ນສອງກໍລະນີທຳອິດເກີດຢູ່ແຂວງອຸດົມໄຊ, ແຕ່ແມ່ຍິງລາວຮູ້ຕົວກ່ອນ ຈຶ່ງໄດ້ແຈ້ງໃຫ້ເຈົ້າໜ້າທີ່ມາຊ່ວຍເຫຼືອໄດ້ທັນເວລາ. ອີກກໍລະນີໜຶ່ງ, ແມ່ຍິງລາວພ້ອມກັບລູກຊາຍທີ່ຖືກຕົວະໄປຄ້າມະນຸດໃນຈີນ ກໍສາມາດໂຕນໜີຈາກບ່ອນພັກ ມາຂໍຄວາມຊ່ວຍເຫຼືອຈາກເຈົ້າໜ້າທີ່ຈີນໄດ້ ແລະຖືກສົ່ງກັບຄືນມາລາວ. ທັງສອງກໍລະນີເຮັດໃຫ້ເຈົ້າໜ້າທີ່ລາວເພີ່ມການກວດກາຕາມແນວຊາຍແດນລາວ-ຈີນຫຼາຍຂຶ້ນ. ກວດພົບເຫັນເຊື້ອໄວຣັສ 60 ຊະນິດໃນກຸ່ມສັດປ່າທີ່ຂາຍໃນລາວ. ຜົນຂອງການສຳຫຼວດຈາກອົງການອະນຸຮັກສັດປ່າສາກົນທີ່ໄດ້ດຳເນີນການສຳຫຼວດໃນໂຄງການຄວາມສ່ຽງຕໍ່ການລະບາດຂອງໂລກໃນປີ 2010 ຜ່ານມາ ຖືກເປີດເຜີຍໃນກອງປະຊຸມໃນມື້ວັນສຸກທີ່ນະຄອນຫຼວງວຽງຈັນ. ພົບເຫັນເຊື້ອໄວຣັສ 68 ຊະນິດໃນສັດປ່າທີ່ຂາຍໃນຕະຫຼາດໃນລາວ. ການສຳຫຼວດດັ່ງກ່າວສະໜັບສະໜູນໂດຍອົງການພັດທະນາຕ່າງປະເທດຂອງສະຫະລັດ ຫຼື ຢູເສດ ໄດ້ເກັບກຳຂໍ້ມູນຈາກບ່ອນຂາຍສັດປ່າໃນລາວ 93 ແຫ່ງ ລະຫວ່າງປີ 2010 ຫາ 2013. ກຸ່ມດັ່ງກ່າວໄດ້ເກັບຊິ້ນສ່ວນສັດປ່າຊະນິດຕ່າງໆເຖິງ 10,609 ຕົວຢ່າງ ຈາກສັດປ່າ 2,593 ຊະນິດ ໃນບ່ອນທີ່ມີການຂາຍສັດປ່າ ດັ່ງຕະຫຼາດສັດປ່າ ແລະ ບ້ານທີ່ມີປະຊາຊົນໄປໂຫ່ສັດປ່າມາຂາຍ ຫຼື ກິນເປັນອາຫານ. ໃນຈຳນວນ 68 ເຊື້ອໄວຣັສທີ່ພົບເຫັນໃນກຸ່ມສັດປ່າດັ່ງກ່າວນັ້ນ 39 ຊະນິດເປັນເຊື້ອໂຄໂຣນາໄວຣັສ, 25 ຊະນິດເປັນອາສໂຕຣໄວຣັສ, ສາມຊະນິດເປັນເຮີປີໄວຣັສ ແລະ ໜຶ່ງຊະນິດແມ່ນຊີແມນຟອມມີໄວຣັສ, ຊຶ່ງສ່ວນໃຫຍ່ໄວຣັສດັ່ງກ່າວຈະພົບເຫັນໃນກຸ່ມສັດປ່າປະເພດເຈ້ຍ ແລະ ລີງ. ເຊື້ອໄວຣັສປະເພດໂຄໂຣນາໄວຣັສ ພົບເຫັນນາຍເຈຍທີ່ວາງຂາຍໃນຕະຫຼາດທີ່ເມືອງກາສີ, ຕະຫຼາດວັງວຽງ ແລະ ຕະຫຼາດເມືອງເຟືອງ ແຂວງວຽງຈັນ ແລະ ທີ່ບ້ານໂຄກ ແຂວງຄຳມ່ວນ. ອາສໂຕຣໄວຣັສ ໄດ້ພົບເຫັນທີ່ຕະຫຼາດທີ່ເມືອງໂພນສະຫວັນ ແຂວງຊຽງຂວາງ, ເມືອງຍົມມະລາດ ແຂວງຄຳມ່ວນ ແລະ ຕະຫຼາດທີ່ແຂວງສາລະວັນ. ໄວຣັສປະເພດເຮີປີ ພົບເຫັນໃນຝູງລີງ ໃນສວນສັດທີ່ບ້ານເກີນ. ເມື່ອວັນທີ 6 ກັນຍາ 2014 ຊຸດສືບສວນສອບສວນຕຳຫຼວດພູທອນເມືອງເຂັມມະຣາດ ແຂວງອຸບົນຂອງໄທ ຈັບສອງອ້າຍນ້ອງຊາວລາວຈາກແຂວງສະຫວັນນະເຂດ ພາຍຫຼັງທີ່ທັງສອງເກີດອາການເຈັບທ້ອງແຮງ ຂະນະທີ່ນອນພັກຢູ່ສາລາແຄມທາງ ຈຶ່ງຮ້ອງຂໍຄວາມຊ່ວຍເຫຼືອຈາກຊາວບ້ານ, ແຕ່ທ່າທາງມີພິລຸດ, ຜູ້ພົບເຫັນຈຶ່ງໂທລະສັບແຈ້ງຕຳຫຼວດມາຮັບຕົວໄປໂຮງໝໍ, ຕາມລາຍງານຂ່າວຜູ້ຈັດການອອນລາຍ. ທ້າວທັດ ແກ້ວວິໄລພອນ ອາຍຸ 27 ປີ ແລະ ທ້າວນັດ ແກ້ວວິໄລພອນ ອາຍຸ 20 ປີ, ສອງອ້າຍນ້ອງຈາກບ້ານອີ່ເຫຼືອງ ເມືອງສອງຄອນ ນອນຢູ່ກັບພື້ນຄອນກຣີດ ຮ້ອງຂໍຄວາມຊ່ວຍເຫຼືອໃຫ້ພາໄປຫາໝໍ. ເຈົ້າໜ້າທີ່ຕຳຫຼວດຈຶ່ງອຸ້ມທັງສອງຂຶ້ນລົດໄປໂຮງພະຍາບານເຂັມມະຣາດ. ຜົນການກວດເອັກຊະເຣພົບວ່າ ມີຢາບ້າຈຳນວນ 1930 ເມັດ ຢູ່ໃນຮູທະວານຂອງທັງສອງອ້າຍນ້ອງ, ຈຶ່ງໃຫ້ກິນຢາຖ່າຍອອກມາ. ທ່ານໝໍບອກວ່າ ສາເຫດທີ່ທັງສອງເຈັບທ້ອງຢ່າງຮຸນແຮງນັ້ນ ກໍຍ້ອນທ້ອງວ່າງ, ກະເພາະອາຫານບີບຕົວ ຍ້ອນບໍ່ໄດ້ກິນເຂົ້າ, ຂະນະທີ່ຢາບ້າເລີ່ມຂະຫຍາຍຕົວ ເພາະຄວາມປຽກຊຸ່ມ ແລະ ຄວາມຮ້ອນໃນຮ່າງກາຍ. ດີແຕ່ຖົງບັນຈຸຢາບ້າບໍ່ແຕກ, ບໍ່ດັ່ງນັ້ນກໍອາດເຖິງຂັ້ນເສຍຊີວິດໄດ້. ທັງສອງຮັບສາລະພາບວ່າ ຈະນຳຢາບ້ານັ້ນໄປສົ່ງໃຫ້ໝູ່ຄົນລາວດ້ວຍກັນທີ່ເຮັດວຽກຢູ່ບາງກອກ, ແຕ່ມາບໍ່ທັນລົດທົວ, ຈຶ່ງອາໄສສາລາແຄມທາງນອນພັກຜ່ອນ ເພື່ອຖ້າຂຶ້ນລົດທົວມື້ອື່ນເຊົ້າ. ພວກຕົນບໍ່ໄດ້ກິນເຂົ້າແຕ່ເຊົ້າ, ກິນພຽງນ້ຳເທົ່ານັ້ນ ເພື່ອບັນເທົາຄວາມຫິວ ແລະ ວ່າຈະໄດ້ຄ່າຈ້າງຄົນລະ 15,000 ບາດ ເມື່ອສົ່ງເຖິງທີ່ໝາຍ, ຊຶ່ງເຄີຍລັກລອບນຳຢາບ້າໄປສົ່ງໃນລັກສະນະນີ້ສີ່ຄັ້ງແລ້ວ. ນີ້ຖືກຈັບເປັນຄັ້ງທຳອິດ. ແຂວງບຶງການຂອງໄທຈະເປັນເຈົ້າພາບຈັດການແຂ່ງເຮືອສາມຊາດ ໄທ ລາວ ແລະ ຫວຽດນາມ ເພື່ອຄວາມສາມັກຄີ. ດ້ວຍວິຖີຊີວິດແບບງຽບງ່າຍ ແລະ ສະໜຸກລື່ນເລີງຂອງຊາວລາວ ແລະ ຊາວໄທ, ຫຼັງຈາກການເພາະປູກທາງດ້ານການກະເສດ ແລະ ເຮັດນາ ປະກອບດ້ວຍເປັນຊ່ວງເວລາທີ່ມີນ້ຳຫຼາຍ, ຈຶ່ງກໍ່ໃຫ້ເກີດປະເພນີເຮືອຊ່ວງຍາວ, ຂໍໂທດ, ປະເພນີການຊ່ວງເຮືອຍາວຂຶ້ນລະຫວ່າງສາມຊາດລຸ່ມແມ່ນ້ຳຂອງ, ຊຶ່ງເປັນປະເພນີທີ່ຖືກຈັດຂຶ້ນໃນທຸກໆປີ. ງານຊ່ວງເຮືອສາມັກຄີໃນປີນີ້ຕົກໃສ່ມື້ວັນເສົາ ເດືອນກັນຍາ ທີ່ຈະຮ່ວມດ້ວຍການເຊື້ອເຊີນເຮືອຊ່ວງຈາກປະເທດຫວຽດນາມເຂົ້າມາເພີ່ມສີສັນໃນງານດັ່ງກ່າວນຳອີກ. ງານໃນປີນີ້ແມ່ນການຊິງຖ້ວຍຂອງສົມເດັດພະເທບລັດຕະນະລາຊະສຸດາສະຫຍາມບໍລົມລາຊະກຸມມານຄັ້ງທີ 15. ຍານາງ ອັນສະພອນ ບຸນຈະເລີນ ຜູ້ອຳນວຍການການທ່ອງທ່ຽວແຫ່ງປະເທດໄທ ປະຈຳສຳນັກງານທີ່ແຂວງອຸດອນທານີ ກ່າວວ່າ ກິດຈະກຳໃນງານຈະປະກອບດ້ວຍການແຂ່ງເຮືອຍາວສາມປະເພດ ຄືເຮືອຍາວໃຫຍ່ປະເພດທົ່ວໄປ, ເຮືອຍາວໃຫຍ່ປະເພດພາຍໃນແຂວງບຶງການລະດັບ 50 ຫາ 55 ຝີພາຍ ແລະ ເຮືອຍາວນ້ອຍລະຫວ່າງແຂວງບຶງການ ແລະ ແຂວງບໍລິຄຳໄຊລະດັບ 20 ຫາ 25 ຝີພາຍ. ນອກຈາກນັ້ນກໍຈະມີການສະແດງສິນຄ້າໂອທັອບຈາກສາມປະເທດ ລາວ ໄທ ແລະ ຫວຽດນາມນຳອີກ, ຈະມີການສະແດງດົນຕີ ແລະ ອາຫານພື້ນເມືອງຈາກປະເທດຕ່າງໆໃນງານດັ່ງກ່າວ.